ເສັ້ນລະ 130,000 ຈັກແພງບໍ່ແພງນະ ເພິ່ນຂາຍແບບນີ້ເນາະ ອ້າຍໄຊເນາະ. ເພິ່ນຂາຍເສັ້ນລະ 130,000 ກໍ 130,000 ນຳເພິ່ນນັ້ນແຫຼະ ມັນຕົວວ່າແພງກໍເຕັງບໍ່ຈັກຄວາມເວົ້າແລ້ວ ເຕັງເຮັດບໍ່ເປັນ. ຊ່ວງແລງເຮັດໄດ້ເນາະ ອ້າຍໄຊເນາະ ຊ່ວງທ່ຽງນີ້ບໍ່ໄຫວ ຢາກຍອມນະຂ້ອຍ. ປໍ ໄອ້ຊ່າງທ່ານນີ້ຄືຂຸດເລິກແທ້ ໄອ້ຊ່າງບໍ່? ເຮົາກໍດີໃຈແຫຼະ ຄັນອ້າຍເຮັດແບບນີ້ນະ. ໂອ້ຍ ສາທຸເດີພີ່ນ້ອງເດີ ອັນວ່າມີຜູ້ໃຫຍ່ຊ່ອຍເຮັດຕໍ່ນີ້ແໝ ຊິຈ້າງໄອ້ຊ່າງລາວເອົາເບິດດັງພຸ້ນ. ຄັນວ່າເຮັດງານດີນີ້ ຢູ່ໃສເຂົາກໍຄິດຮອດ. ເຮັດງານນຳທີມງານເຮົານີ້ ບໍ່ຕ້ອງຫ່ວງວ່າຢ້ານບໍ່ມີງານເຮັດ ອ້າຍເອີຍ. ໂດຍ ມີແຕ່ວ່າມັນຊິໃກ້ ຫຼືມັນຊິໄກ ວ່າເຈົ້າຊິໄປ ຫຼືເຈົ້າຊິບໍ່ໄປ ແຄ່ນັ້ນແຫຼະ. ປາໂທ້ ພີ່ນ້ອງ ບອກຂາດຢູ່ຫຼາຍເລີຍນີ້ເນາະ ອ້າຍເນາະ. ຂາດຫຼາຍ. ຕອນແລກລາວວ່າພໍວ່າຊັ້ນວ່າ. ມີແຕ່ວ່າພຸ້ນແຫຼະ ເອົາໂຕນັ້ນແຫຼະ ເຮັດຈັ່ງໃດ ມັນບໍ່ມີງົບປະມານ ກະທັງ ນີ້ແຫຼະ ຊາວນີ້ແຫຼະຂົນມາ. ໂດຍ ກະໃຫ້ລູກຫຼານນັ້ນແຫຼະຂົນມາ ກະຊ່ອຍກັນຫັ້ນແຫຼະ ເນາະນາງເນາະ. ຢາກໄດ້ເຮັດເອົາຫຼາຍໆ. ໂດຍ ຄັນວ່າມີລູກມີຜົວກໍຍັງໃຫ້ລູກໃຫ້ຜົວຊ່ອຍ. ເອົາ ແມ່ນບໍ່ນ້ອຍຊ່າງເນາະ? ອັນນີ້ຕ້ອງເຮັດເອງນະເຮີ້ຍ ໂຕຢາກໄດ້ໂຕກໍເຮັດເອົາ. ຊິໃຫ້ຜູ້ອື່ນນັ້ນວ່າເຮັດກະລູກຫຼານຫັ້ນແຫຼະ ຄັນເຂົາຊິຊ່ອຍກໍຊ່ອຍ ເຂົາບໍ່ຊ່ອຍກໍສຸດແລ້ວແຕ່ເຂົາແຫຼະອັນນັ້ນນະ. ຈັກແລ້ວຄັນຊິຈ້າງເຂົາ ເຮົາຊິຊ່ອຍຕາມຫຼັງເນາະ. ຊ່ອຍຕາມຫຼັງວ່າໃສ? ໂອ້ຍ ຢ້ານອັນວ່າ ອັນບລັອກເຫຼືອວ່າຊິເຮັດອັນວ່າບໍ່ປາບໍ່ກົບນີ້ຄື ພໍ່ແມ່ມາຢືນເບິ່ງເຕັມຢູ່ເນາະ. ສະບາຍດີປ້າລຸງແດ່ເດີ ຜູ້ເດີ. ໄກໃຊ່ໄໝ ຕັ້ງກ້ອງກໍເອົາໄກໆເນາະ ພໍດີມັນເນາະ. ເວົ້າແຮງໆແດ່ເຮີ້ຍ. ຫຍັບມາເດ້ລູກຫຼ້າ ຫຍັບມາພີ້ແດ່. ປ້າ ຄວາມກວ້າງ. ຮະ ເປັນຈັ່ງໃດນີ້ ເບິ່ງແລ້ວຄັກຢູ່ອ້າຍ. ຫຍັບມາອີກລູກຫຼ້າ ຫຍັບມາອີກແດ່. ໂອ້ຍ ຫຍັບມາໃກ້ແດ່. ເອີ ເບິ່ງແຕ່ເຮືອນ ປ້າ ງາມອີ່ຫຼີລຸງ. ເອົາ ພີ່ນ້ອງເນາະ ສະບາຍດີເດີພີ່ນ້ອງເດີ. ເອົາ ສະບາຍດີພີ່ນ້ອງເດີ. ໂດຍ ສະບາຍດີ ສະບາຍດີ. ສະບາຍດີ ທັງພໍ່ທັງແມ່ທັງຫຼານພີ່ນ້ອງເອີຍ ທັງເຈົ້າຂອງ ມາຢືນເບິ່ງຊ່ວງຄ່ຳໆແລງໆ ບາດທີນີ້ ເປັນຈັ່ງໃດນ້ອຍ? ງາມຢູ່ບໍ່ລະ? ງາມບໍ່? ເຮືອນຂ້ອຍນະ. ຮະ ໂອ້ຍ ສ່ຳເຮືອນໃຈດີນີ້ກໍສາທຸ ຂໍລູກຫຼານເອີຍ. ສ່ຳເຮືອນໃຈດີກໍບໍ່ມີ ຂ້ອຍວ່າ ກໍຍັງແຫຼະ ຈັ່ງເວົ້ານະ ສ່ຳເຮືອນໃຈດີກ່ອນນະ ມັນບໍ່ຕ້ອງອັນນີ້ປານນີ້ດອກ. ໂດຍ ລຸງກໍຮູ້ຢູ່ດອກ ລຸງກໍຮູ້ຢູ່ດອກວ່າຫຼານຢາກໄດ້ນະ ແຕ່ລຸງກໍຢາກເຮັດໃຫ້ຢູ່. ບອກແມ່ ບອກເລກຖືກຫົກໂຕໄປ ຖືກຢູ່ 20,000 ນີ້ ລຸງເຮັດໃຫ້ໂລດ. ລຸງຖືກເລກຫຍັງ ເຫັນຖືກຈັກທີ. ອ້າວ ກໍຍັງວ່າແຫຼະ ມັນບໍ່ມີເງິນ ມັນບໍ່ມີເງິນນີ້ແຫຼະ ມັນຈັ່ງບໍ່ໄດ້ເຮັດໃຫ້ຫຼານນີ້ນະ. ເອີ ບ່າວເຜິ້ງເປີດສົມທົບເດ້. ໂດຍ ໂດຍ ຈັກໜ້ອຍ ຄັນວ່ານັ້ນກໍຟັງເບິ່ງ ເຮືອນໃຈດີໄດ້ແລ້ວ ບາງເທື່ອຜູ້ໃຫຍ່ໃຈດີເພິ່ນຢາກຊົດຢາກຊ່ອຍລູກຫຼ້າ ເປັນຫຍັງເວົ້ານຳໄຫ້ນຳໝໍນີ້. ວ້າວ ເຮົາໄດ້ໃຫ້. ໄດ້ ນ້ອຍອົກນ້ອຍໃຈຫຍັງອັນນີ້ບໍ່? ຮອດມື້ຮອດຍາມມັນໃຫ້ຊິໄດ້ລະຫວາ ເຮີ້ຍ ຄັນບຸນເຮົາມີ ບຸນເຮົາບໍ່ມີກໍຂະມັງແຫຼະເນາະພໍ່ເນາະ. ຊຸບໄປຂໍໃຈຕິ. ໂດຍ ບໍ່ພໍ່ ລົ້ມນະ ໄຄຢູ່ບໍ່? ກິນຢາຢູ່ໄປ ກິນຢາເຂົ້າໄປ ໄຄໄດ້ບໍ່? ຢາດີໆເດີ. ຮະ ແພງກະດອກ ເຮົາຍັງງຶດຢູ່. 130,000 ນ້ອຍໆນະ ອັນສາມກ້ອນ ອັນສີ່ກ້ອນຫັ້ນນະ ນ້ອຍດຽວໄດ້ດີ ປະມານ 6 ເມັດ ຈັກເມັດພໍ່? 12 ເມັດເນາະ ແສນກວ່າ 130,000 ວ່າຊັ້ນວ່າ ປ້າ. ເຮົາກໍບໍ່ໄດ້ຮູ້ວ່າລາວລົ້ມຫັ້ນນະ ລາວບໍ່ໄດ້ບອກເຮົາ. ຮະ ບລັອກບໍ່ພໍກໍໃຫ້ລາວໄປຂົນນຳພຸ້ນແຫຼະ ເຮັດແນວໃດຊະ? ໃຈດີ ມື້ໃດເຮີ້ຍຂຶ້ນເຮືອນນະ? ມາພີ້ດີກວ່າ ເຫັນວ່າກໍໄດ້ເຮືອນໄງ ເຮືອນອັນວ່າ ງາມເດ້ ບໍ່ມາໃກ້ກັນເລີຍໝໍນີ້ ຍ່າງຜ່ານກັນຄືຄົນຊິເປັນລົມເປັນແລ້ງແທ້. ໂດຍ ສ່ວນຫຼາຍນີ້ ມື້ນີ້ເປັນຫຍັງຄືໃສ່ແຕ່ບ່າວຈັນ Channel ແທ້ມື້ນີ້ ເອີ ວ່າບ່າວຈັນລາວແຈກຫຼືຊື້ເອົາ? ຊື້ເອົາບໍ່? ຊື້ເອົາຫຼືແຈກ? ຄັນສົມມຸດວ່າລຸງເຮັດຂາຍ ເຈົ້າຊິຊື້ບໍ່? ບໍ່ ເຮົາມີເງິນ. ກະມັງເດ້ເຮີ້ຍ ຄັນໂຕເວົ້າປານນີ້ກໍໄດ້ ເປັນວ່າຊິ ອ້າວ ດຽວລາວຊິຊ່ອຍຂາຍລຸງເອີຍ. ຕອນແລກກໍວ່າຊິເຮັດຂາຍຢູ່ ວ່າຊິມາຂາຍໃຫ້ລູກໃຫ້ຫຼານ ວ່າບໍ່ມີເງິນກໍບໍ່ກ້າແລ້ວ ມັນກໍຊິຂາດທຶນອີກແຫຼະ. ເອົາຂອງຂາຍໃຫ້ລຸງ. ບໍ່ນະ ຊຸມໂຕຊິຂໍຄົນລະໂຕສອງໂຕ ມັນກໍເບິດອີກແຫຼະ. ໂດຍ. ບ່າວຈັນເຫັນລະຢ້ານໝົດ. ຮະ? ບ່າວຈັນເຫັນລະຢ້ານໝົດ. ເອົ້າ ບ່າວຈັນລາວເງິນຫຼາຍ. ເອົ້າ ລຸງກໍເງິນຫຼາຍ ເຫັນລຸງວ່າຊິເຮັດ. ບໍ່ມີ ບໍ່ມີລູກຫຼະ ບໍ່ມີ. ບ່າວຈັນກໍບໍ່ມີຄືກັນ. ຖືກໃຈຢູ່ບໍ່ນ້ອຍ? ຖືກໃຈ ຖືກໃຈເນາະ ຖືກໃຈ ວ່າຊີ້ດັງໆເລີຍ. ສຽງດັງ. ເອົ້າ ຄົນດີໃຈຊິໄປ ຖືກໃຈ ມັນບໍ່ໄດ້ເນາະ ມັນຕ້ອງຄຶກຄື້ນແດ່ໜ້ອຍໜຶ່ງ. ຄັນເວົ້າດັງກໍດັງເກີນໄປ. ບໍ່ນະເອີຍ ບໍ່ດັງເກີນໄປນະ ໃຜຊິເວົ້າວ່າດັງເກີນໄປ. ໂອ້ ເຮັດຕົວລວຍ ໂອ້ຍ. ເປັນຈັ່ງໃດພໍ່ໄກ່ ອັນວ່າໄປສັກໄຮ່ມື້ນີ້? ແມ່ນ. ແລ້ວບໍ່? ຍັງ ຊິມື້ອື່ນ. ມື້ອື່ນ. ມື້ອື່ນ. ແຕ່ລະຄົນໜ້າລ້າຕາຕາຍມາ ພີ່ນ້ອງ ໄປສັກໄຮ່ເມື່ອຍ. ໂດຍ ຮະ? ເຈັບຫົວ. ແດດ. ແດດກໍບໍ່ໄດ້ພັກບໍ່ນະ? ບໍ່ໄດ້ພັກ ສາມຄົນສັກ. ແດດກໍບໍ່ໄດ້ພັກ ກໍຊິແມ່ນຫັ້ນແຫຼະເນາະ. ຈັກຊິແມ່ນວ່າອັນນີ້ເນາະ ຢ້ານບໍ່ພໍຫຼາຍໆກວ່າອັນວ່າ ສອງຢ່າງບໍ່ໄດ້ບໍ່ພໍເນາະ ມັນມີອັນນີ້ ຮະ? ສັກໄຮ່. ໄປຈັກຄົນພໍ່ໄກ່? ສາມຄົນ. ຮະ? ສາມຄົນ. ມີໃຜ? ພວກກະນຳຫ້າຄົນ. ສາມຄົນສັກ. ແມ່ນ. ພວກຢອດເຂົ້າຈັກຄົນ? ຫ້າ. ຫ້າຄົນ. ແມ່ຍິງເປັນຜູ້ຢອດເນາະ. ແມ່ນ. ຜູ້ຊາຍເປັນຜູ້ສັກ. ສອງມື້ວ່າຊັ້ນນະ. ເອົາ ສອງມື້. ມືຈົນໂພງໝົດແລ້ວເນາະ. ໄຮ່ພໍ່ແສງນີ້ກວ້າງກວ່າໄຮ່ເຈົ້າບໍ່ພໍ່ໄກ່? ໂອ້ ກວ້າງແລ້ວລະ ກວ້າງ ດິນພຽງ. ແລ້ວໄປຖາງຢູ່ໃສນະ? ຖາງຢູ່ແຄມ ແຄມເຮືອນລາວ ແຄມບ້ານລາວ. ໂດຍ ໂດຍ. ແລ້ວຢູ່ ແລ້ວໄປປະກາດ ແລ້ວເພິ່ນມາຫຍັງ? ເພິ່ນມາຫຍັງ? ເພິ່ນມາຫຼິ້ນ. ໂດຍ ນຶກວ່າມາຖາມຂາຍໝູຂາຍຫຍັງນະ. ໄປເບິ່ງເດີ ດຽວນີ້ ອັນບ້ານຫຍັງນະ? ອັນ ມັນແກງຢາງ ຫັ້ນ ມີລູກ ມີແຕ່ໝູເຖິກ ໝູເຖິກສາມໂຕ ໝູແມ່ໂຕດຽວນະ. ຂ້ອຍບໍ່ເອົາໝູເຖິກ ເຂົາເຈົ້າຕອນແຫຼະ. ໝູເຖິກເອົາແຕ່ ຢູ່ບ້ານແກ້ງຢາງ. ລະຊື່ຫຍັງກໍ ອ້າຍບອນ? ອ້າຍບ້ຽວເນາະ. ແມ່ນ. ຢູ່ ໝູເຖິກນະເອົາແຕ່ໂຕໜຶ່ງເນາະ. ຢູ່ບ້ານແກ້ງຢາງ ອ້າຍບ້ຽວວ່າຊັ້ນວ່າ ແຕ່ວ່າລາວຢາກຂາຍໂຕລະລ້ານເຮົາ ແຕ່ວ່າໝູເຖິກນະບໍ່ແມ່ນ ໝູເຖິກເຂົາເຈົ້າຕອນນີ້ໄດ໋ພໍ່ໄກ່. ຕອນນັ້ນມັນກໍບໍ່ໄດ້ຄືເກົ່າ ຢາກໄດ້ແຕ່ໝູແມ່ຂ້ອຍນະ ແຕ່ມັນເປັນໝູພັນນະ ເອົາຊື້ໝູແມ່ ແລ້ວກໍຊື້ໝູລ້ານເຮົາແດ່ ແລ້ວກໍຊື້ຕົວຜູ້ນຳແດ່ເນາະ. ແຕ່ຕົວຜູ້ມັນບໍ່ໄດ້ລູກເນາະ. ໂດຍ. ໂອ້ ບໍ່ຕິ ເພິ່ນຕິໂຕເມື່ອຍນ້ອຍ. ໂອ້ຍ ສັກແຮງ ໄດ້ຫຍັງໃຫ້ ອັນວ່າ ເຈົ້າພໍ່ເຈົ້າແມ່ກິນມາເລີຍ. ເຮັດວຽກທຳ ແບບຕັດຫຍ້າກ້ວຍກັບສັກໄຮ່ນີ້ໜັກ ໜັກອີ່ຫຼີ ຈົນໝົດແຮງເລີຍ. ເຮັດວຽກ ເມື່ອຍເນາະ ເຮົາມີພັກຜ່ອນ. ໂດຍ ໂດຍ. ແນວສັກໄຮ່ກັບຕັດຫຍ້າ ໂອ້ ໜັກອີ່ຫຼີ. ອ່ະ ພີ່ນ້ອງເອີຍ ເຖົ້າພໍ່ເຖົ້າແມ່ລາວມານີ້ເບິ່ງ. ໃຊ່ນ້ອຍ ໄປ ໄປເບິ່ງທາງພຸ້ນດູພຸ້ນ ໄປເລາະເບິ່ງດູຫາ. ໂດຍ. ໄມ້ນີ້ກໍຍັງບໍ່ທັນຂົນໄປຊ້ຳ. ໄມ້ບໍ່ຄ່ອຍງາມປານໃດ ໄມ້ນີ້ເນາະນາງເນາະ. ໄມ້ເພິ່ນເລື່ອຍບໍ່ຄ່ອຍງາມ ໄມ້ບໍ່ຮ້ອຍປານໃດ. ເສັ້ນລະ 130,000. ເສັ້ນລະ 130,000 ຈັກແພງບໍ່ແພງນະ ເພິ່ນຂາຍແບບນີ້ເນາະ ອ້າຍໄຊເນາະ. ເພິ່ນຂາຍເສັ້ນລະ 130,000 ກໍ 130,000 ນຳເພິ່ນນັ້ນແຫຼະ ມັນຕົວວ່າແພງກໍເຕັງບໍ່ຈັກຄວາມເວົ້າແລ້ວ ເຕັງເຮັດບໍ່ເປັນ. ຊ່ວງແລງເຮັດໄດ້ເນາະ ອ້າຍໄຊເນາະ ຊ່ວງທ່ຽງນີ້ບໍ່ໄຫວ ຢາກຍອມນະຂ້ອຍ. ປໍ ອ້າຍຊ່າງ ທ່ານນີ້ຄືຂຸດເລິກແທ້ ອ້າຍຊ່າງບໍ່? ເຮົາກໍດີໃຈແຫຼະ ຄັນອ້າຍເຮັດແບບນີ້ນະ. ໂອ້ຍ ສາທຸເດີພີ່ນ້ອງເດີ ອັນວ່າມີຜູ້ໃຫຍ່ຊ່ອຍເຮັດຕໍ່ນີ້ແໝ ຊິຈ້າງອ້າຍຊ່າງລາວເອົາເບິດດັງພຸ້ນ. ຄັນວ່າເຮັດງານດີນີ້ ຢູ່ໃສເຂົາກໍຄິດຮອດ. ເຮັດງານນຳທີມງານເຮົານີ້ບໍ່ຕ້ອງຫ່ວງວ່າຢ້ານບໍ່ມີງານເຮັດ ອ້າຍເອີຍ. ໂດຍ ມີແຕ່ວ່າມັນຊິໃກ້ຫຼືມັນຊິໄກ ວ່າເຈົ້າຊິໄປຫຼືເຈົ້າຊິບໍ່ໄປແຄ່ນັ້ນແຫຼະ. ປາໂທ້ ພີ່ນ້ອງ ບອກຂາດຢູ່ຫຼາຍເດ້ນີ້ເນາະ ອ້າຍເນາະ. ຂາດຫຼາຍ. ຕອນແລກລາວວ່າພໍວ່າຊັ້ນວ່າ. ມີແຕ່ວ່າພຸ້ນແຫຼະ ເອົາໂຕນັ້ນແຫຼະ ເຮັດຈັ່ງໃດ ມັນບໍ່ມີງົບປະມານກະທັງ ນີ້ແຫຼະ ເຊົ້ານີ້ແຫຼະຂົນມາ. ໂດຍ ໃຫ້ລູກຫຼານນັ້ນແຫຼະຂົນມາ ກໍຊ່ອຍກັນຫັ້ນແຫຼະ ເນາະນາງເນາະ. ຢາກໄດ້ເຮັດເອົາຫຼາຍໆ. ໂດຍ ຄັນວ່າມີລູກມີຜົວກໍຍັງໃຫ້ລູກໃຫ້ຜົວຊ່ອຍ. ເອົາ ແມ່ນບໍ່ນ້ອຍຊ່າງເນາະ? ອັນນີ້ຕ້ອງເຮັດເອງນະເຮີ້ຍ ໂຕຢາກໄດ້ໂຕກໍເຮັດເອົາ. ຊິໃຫ້ຜູ້ອື່ນນັ້ນວ່າເຮັດກະລູກຫຼານຫັ້ນແຫຼະ ຄັນເຂົາຊິຊ່ອຍກໍຊ່ອຍ ເຂົາບໍ່ຊ່ອຍກໍສຸດແລ້ວແຕ່ເຂົາແຫຼະອັນນັ້ນນະ. ຈັກແລ້ວຄັນຊິຈ້າງເຂົາ ເຮົາຊິຊ່ອຍຕາມຫຼັງເນາະ. ຊ່ອຍຕາມຫຼັງວ່າໃສ? ໂອ້ ຢ້ານອັນວ່າອັນບອກເຫຼືອວ່າຊິເຮັດອັນວ່າບໍ່ປາບໍ່ກົບນີ້ ຄືຊິບໍ່ໄດ້ເຫຼືອແລ້ວເນາະ ບາດທີນີ້ນາງເອີຍ. ບໍ່ເປັນຫຍັງ. ຕ້ອງໂທແຈ້ງອ້າຍລາວອີກເທື່ອໜຶ່ງເດີພີ່ນ້ອງເອີຍ. ມື້ວານນີ້ກະລຸງສັ່ງເຫຼັກກັບໄມ້ມາກະ 5 ລ້ານກວ່າ ຢ້ານບໍ່ພໍ ຢ້ານສັ່ງບອກມາອີກບາດນີ້. ສັ່ງບອກມາຕໍ່ອີກໜ້ອຍ. ໃສ່ທາງນັ້ນເບິ່ງ ເລາະເບິ່ງທາງນັ້ນເບິ່ງ. ອ້າຍລາວເຮັດຄັກອີ່ຫຼີ ຍອມຮັບເລີຍພີ່ນ້ອງເນາະ. ເອົາລົງພື້ນພີ້ກັບພຸ້ນນະ. ທາງເທິງພີ້ນີ້ ເອົາຂຶ້ນປະມານຈັກກ້ອນອ້າຍ? ຮະ? ເບິດເທົ່ານີ້ບໍ່? ໂດຍ ໂດຍ ແລ້ວກໍໃສ່ຄານອີກເນາະ. ເທຄານຂຶ້ນມາອີກໜ້ອຍໜຶ່ງພີ່ນ້ອງເອີຍ. ແຕ່ວ່າໝາຍຄວາມວ່າສາວກົງມີລາວຂຸດດິນໃສ່ກໍບໍ່ຫຼາຍປານໃດຕິນີ້ ໃສ່ແຕ່ທາງເທິງພຸ້ນຫຼາຍເນາະ. ໂດຍ ຂ້ອຍກໍບໍ່ຂຸດອອກທາງນີ້ແນ່ເນາະ. ຢ່າເຮັດບາບລາວກວ່າ ແຮ່ງຈ່ອຍລົງ ຈ່ອຍລົງຫັ້ນນະ. ຈັກໜ້ອຍກໍເຫັນແຕ່ແຂ້ວແລ້ວນີ້ນະ. ນະ ຄິດຫຼາຍເດ້ ຢ້ານເຮືອນບໍ່ແລ້ວ ຄິດຫຼາຍຈົນຈ່ອຍ. ເຮົາວ່າປູນກໍບໍ່ພໍເນາະ ອ້າຍຊ່າງ ເຈົ້າວ່າເນາະ. ບໍ່ພໍດອກ ປູນນີ້ເຮົາວ່າບໍ່ພໍ ຈັ່ງໃດກໍບໍ່ພໍ. ໂທ້ ຂາດເຫຼືອຫຼາຍຢ່າງຈັກເດ້ພີ່ນ້ອງເອີຍນີ້ນະ. ຮະ ນີ້ກໍເອົາປູນແດງເລີຍນະນີ້. ໂດຍ ມີແຕ່ວ່າສັ່ງມາອີກຫັ້ນແຫຼະ ຄັນວ່າມັນບໍ່ພໍກໍໄດ້ ບໍ່ ອັນນີ້ດອກ ຄັນວ່າມັນ ອັນນີ້ແຫຼະ ນ້ອງຊິໃຫ້ອ້າຍກະເບິ່ງເລີຍ ເພາະວ່າບາງເທື່ອຢ້ານມື້ອື່ນມື້ຮື ຢ້ານເຮົາເມືອບ້ານ ເມືອບ້ານຈັກຄືນສອງຄືນ. ເພາະວ່າງົບປະມານກະທາງບ່າວບຸນສາລະວັນເພິ່ນກໍວ່າເພິ່ນເບິດແລ້ວ ມີແຕ່ວ່າເຫຼືອທາງນ້ອງຜູ້ດຽວຫັ້ນນະ. ເພາະທາງບ່າວບຸນບ້ານປ່າລາວກໍວ່າລາວໄວ້ຖ້າຈ່າຍຄ່າຊ່າງນະ ໃຫ້ຊຸມອ້າຍຫັ້ນແຫຼະ 5 ລ້ານ ວ່າຊັ້ນວ່າ. ສັ່ງເຄື່ອງສັ່ງຂອງໃຫ້ ອັນນີ້ແຫຼະ ນ້ອງຊິໄດ້ສັ່ງມາເລີຍນະ ວ່າມັນຂາດເຫຼືອສ່ຳໃດ. ອັນໂຕນັ້ນນີ້ ເຮົາຊິຕ່ຳກວ່າຫ້ອງນີ້ບໍ່ອ້າຍ ຫຼືວ່າແນວໃດ? ໂຕນະ ບໍ່ແມ່ນບໍ່? ບໍ່ໄດ້ຕ່ຳ ໄດ້ສ່ຳກັນເລີຍເດ້. ຊິກໍ່ຂຶ້ນມາ ອັນຊິມາໃສ່ອີກກ້ອນໜຶ່ງບໍ່ ຫຼືວ່າແນວໃດ? ບໍ່ໄດ້ໃສ່ ເພາະວ່າເຮັດສ່ຳກັນເດ້. ໂດຍ ເຮັດສ່ຳກັນຫັ້ນແຫຼະ ຈັ່ງວ່າມັນ ອັນໂຕນັ້ນມັນຄືເຕ້ຍກວ່າໂຕອັນທີ່ອ້າຍດີນັ່ງຢູ່ນີ້ຊະ. ອໍ ໂຕນັ້ນມັນ ໂຕນີ້ມັນສູງກວ່າໜ້ອຍໜຶ່ງ. ອໍ ມັນຊິໄດ້ຕັດເນາະ. ໂດຍ ໂດຍ ຈັບນ້ຳພຽງແລ້ວມັນ ໂອ້ຍ ມັນສູງແລ້ວເດີ. ເຫັນມັນຄືສູງກວ່າຊະດອກ ນຶກວ່າອັນນັ້ນ. ຕັດອອກກໍໄດ້. ໂດຍ ບໍ່ຕັດກໍບໍ່ເປັນຫຍັງ ເທຄານອັນນີ້ກໍໄດ້ເນາະ ເນາະ. ຕົວນີ້ເທຂຶ້ນ ອັນນີ້ບໍ່ຕັດກໍບໍ່ຕ້ອງຕັດກໍໄດ້ ຢ້ານວ່າອັນນີ້ ໂດຍ ມີແຕ່ວ່າໃຫ້ເທຄານທັບເລີຍ. ອັນຕົວນີ້ນີ້ກະເອົາຂຶ້ນສ່ຳນີ້ໜ້ອຍເນາະ. ມັນກະໄລ່ຂຶ້ນມາຕາມແບບນັ້ນແຫຼະເນາະ. ໄລ່ຂຶ້ນເລີຍພີ້ແຫຼະ. ໂດຍ ໂດຍ ຄັນຄົນບໍ່ເຄີຍ ໂດຍ ຄັນຄົນບໍ່ເຄີຍເຮັດນີ້ບໍ່ໄດ້ຮູ້ເດ້ ກໍມີ ຊິບອກຫັ້ນ. ໂດຍ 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 ຮະ ໂດຍ ອັນໃດຕ່ຳນະ? ເບິ່ງນີ້ນະ. ບໍ່ຕ່ຳນະ ເພິ່ນກໍເຮັດ ເຈົ້າບໍ່ພຽງກັນວ່າເຈົ້າຢາກໄດ້ສູງເຈົ້າຂຸດອອກ. ຄັນເຈົ້າໄດ້ສູງເຈົ້າຂຸດອອກ ເຄີຍຊິຍາກຫຍັງ? ເອົ້າ ເນາະ ກໍອ້າຍລາວໄລ່ ລາວຍິງເຊືອກ ອັນວ່າໃສ່ອັນນີ້ນ້ຳທ່ຽງຕັ້ງຄັກແນ່ເລີຍເນາະ ອ້າຍເນາະ. ຮະ? ບໍ່ມີໃຫ້ຍົກໃຫ້ຂ້ອຍ ຄັນເຈົ້າຕິນະ ກໍໃຫ້ເຈົ້າແນວອື່ນເລີຍ. ບໍ່ແມ່ນວ່າລາວຕິ ລາວບໍ່ເຂົ້າໃຈ. ເວລາເພິ່ນເທຄານມັນກໍຊິສ່ຳກັນເບິດເລີຍໄດ໋ນ້ອຍ ບັດນີ້ນະ. ມີແຕ່ວ່າຕົວນີ້ມັນກໍຊິ ດິນມັນສູງກວ່າແມ່ນບໍ່? ມັນກໍຊິອັນນີ້ກວ່າຫັ້ນນະ ມັນກໍໄລ່ເລ່ຍແບບນີ້ ເພາະວ່າດິນມັນບໍ່ຕົງເດ້ ກໍຕ້ອງເຂົ້າໃຈໄດ໋. ໂດຍ ກໍບໍ່ເປັນຫຍັງ ເພາະວ່າເຮົາມີແຕ່ວ່າດິນມັນ ເພິ່ນປັບແຕ່ຕອນແລກ ເພິ່ນປັບບໍ່ງາມ. ຄັນຮູ້ວ່ານີ້ນະ ໂອ້ຍ ຄັນເຈົ້າມີເງິນນະ ເຈົ້າຈ້າງເພິ່ນມາຈົກເອົາດິນໄປຂາຍຕອນນັ້ນນະ ຄັກປານຫຍັງ. ແຕ່ວ່າເຮືອນເຈົ້າມັນໃກ້ທາງນະ ບໍ່ເຮັດຕ່ຳປານໃດກໍໄດ້ໜ້ອຍ ຢ້ານລົດ 24 ລໍ້ເຂົາເສຍຫຼັກເສຍຫຍັງມານະ. ເຮັດເຮືອນງາມ ລົດ 24 ລໍ້ຕຳນີ້ມຸ່ນບໍ່ໄດ້ເນາະ ພໍ່ໄກ່ເນາະ. ເອົາແທ້ໄດ໋ ເຮືອນຕິດທາງ ມັນເປັນຕາຢ້ານຄືໄປທາງໃດ ເຮືອນຕິດທາງຫະ. ໂອ້ຍ ບັກຈົກນະພີ່ນ້ອງເອີຍ ຢ້ານເດ້. ໂອ້ໂທ້ ຍ່າງຖອຍຫຼັງມາກໍລົ້ມ ມັນກໍ ພໍ່ໄກ່ ໝູພັນກໍເອົາບໍ່ ໝູພັນນະ? ຕາມໃຈລຸງ. ຢ່າມາຕາມໃຈຂ້ອຍໄດ໋ ຕາມໃຈຜູ້ລ້ຽງໄດ໋. ໝູພັນນີ້ກິນຫຳບໍ່? ກິນຊູ່ຢ່າງ. ໄກ່ນ້ອຍແລ່ນເຂົ້າໄປມັນກໍຍັງກິນໝູພັນ. ເອົາອີ່ຫຼີແລ້ວ ບໍ່ແມ່ນວ່າຂ້ອຍຕັ້ງເວົ້າໄດ໋. ໄກ່ມັນກໍກິນໄກ່ນະ ໄກ່ນ້ອຍໄກ່ຫຍັງນີ້ ໂອ້ຍ ມັນເຮັດ ອັນລາວບໍ່ໄດ້ກິນກ້ວຍ ບໍ່ກິນຫຳນະ. ກິນເບິດຊຸຢ່າງ ກິນເບິດຊຸຢ່າງ ກິນ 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 ບໍ່ມີແຄະ ບໍ່ມີຫຍັງດອກ. ແຕ່ວ່າມັນຫັ້ນຊິມີແຕ່ຕົວຜູ້ແຫຼະ ເຮົາບໍ່ເອົາຕົວຜູ້ ເລືອກເອົາຕົວແມ່ ຊິໄປຊື້ ລາວວ່າຢາກຂາຍຕົວລະລ້ານ ແພງບໍ່ເຈົ້າ? ໃຫຍ່ບໍ່? ປະມານ 20 ໂລແລ້ວຫວາ ໃຫຍ່ແຕ່ບໍ່ 20 ໂລ. ໃຫຍ່ໄດ໋ 20 ໂລລຸງເອີຍ ໄດ້ສ່ຳກະຕຸກນ້ຳສະອາດ. ບ້ານ ບ້ານແກ້ງຢາງບໍ່ອ້າຍ ບ່ອນລາວວ່າ ບ້ານແກ້ງຢາງເນາະ. ດິນເຂົາເຈົ້າເພິ່ນວ່າໄຖມາໃສ່ໂລດ ມັນຢາກອັນນີ້ແດ່. ມັນຢາກໂລມແດ່ ລົດບັດລົດແລ່ນເຮືອນ ແຕ່ວ່າຍັງໄຄ ແຕ່ວ່າເຮົາບໍ່ຕັ້ງໃກ້ທາງປານໃດແຫຼະ ມັນສະເທືອນ ຢ້ານວ່າມັນຫຼາຍປີໄປ ຢ້ານມັນອັນວ່າຊຸດ ຄັນມັນຊຸດນີ້ມັນແຕກແທ້ໆໄດ໋ເຮືອນນີ້. ປ້າ ໃຫຍ່ເຕີບນະລຸງເນາະ. ເຮີ ເຈົ້າຢ່າໃຊ້ຄຳວ່າໃຫຍ່ເຕີບແລ້ວພໍ່ໄກ່ເອີຍ. ສຸດລະສ່ຳນີ້ນະ. ສຸດແລ້ວເນາະ. ຮະ ສຸດແລ້ວ ສ່ຳນີ້ນີ້ຄືແບບວ່າເຮົາບໍ່ຕ້ອງຕໍ່ຫຍັງເລີຍເນາະ ອ້າຍບອນເນາະ. ຄືເຮົາເຮັດແບບນີ້ນີ້ຄືບໍ່ຕ້ອງຕໍ່ຫຍັງເລີຍ. ວ່າລູກໄດ້ກີ່ເດືອນແລ້ວທ້ອງນີ້. ມາຕ່ອຍກັນຫຍັງອັນນີ້ບໍ່ ບໍ່ອາເລຍ. ອັນນີ້ນີ້ແບບວ່າເຮົາບໍ່ຕ້ອງຕໍ່ເຮັດຫ້ອງນ້ຳຫ້ອງຄົວຫຍັງເລີຍ ເຮົາຢູ່ໃນໂຕເຮືອນເຮົາເລີຍ ແບບນີ້ນະ. ໂດຍ ຫ້ອງຄົວຢູ່ ເຮັດຢູ່ພີ້ກໍໄດ້ ເຮັດຢູ່ທາງນັ້ນກໍໄດ້ ແຕ່ວ່າແລ້ວແຕ່ນະ ເວົ້າງ່າຍຊະ ສົມມຸດວ່າໃຫຍ່ແທ້ພໍ່ໄກ່ ກໍໃຫຍ່ ກໍຖືວ່າປົກກະຕິສ່ຳທີມງານເຮັດທີ່ຜ່ານມາແຫຼະ ທີມງານເຮັດທີ່ຜ່ານມາຢູ່ບ້ານທາດ ບ້ານໂພນສິມ ກໍຫຼັງສ່ຳນີ້ແຫຼະ ແຕ່ລະຫຼັງນະ 7 ຄູນ 12 ທາງໜ້າບ້ານ ກໍຖືວ່າປົກກະຕິເນາະ ແຕ່ວ່າບຸນຍັງຊິໄດ້ແລ້ວນຳໝູ່ເດ້. ຮະ ແລ້ວຫຼືບໍ່ເນາະ? ໂດຍ ກໍຈັກວ່າ ຍັງບໍ່ໄດ້ແຈ້ງອ້າຍລາວຢູ່ເດ້ນີ້ ວ່າເງິນຊື້ອີ່ຫຍັງໄປແດ່ພີ່ນ້ອງເອີຍ. ຍັງບໍ່ທັນໄດ້ນີ້ຊ້ຳເດ້ພີ່ນ້ອງເນາະ. ໃສ່ກໍມີມາຍຸງເບິ່ງຂ້າງໜ້າມັນພີ່ຢູ່ນາງ. ໄປພຸ້ນນະເຈົ້ານະ ເຈົ້າໄປພຸ້ນເຈົ້ານະ ເຈົ້າເບິ່ງຄັກໆແດ່ ບັດນີ້ຕັ້ງເສົາເທຄານຂຶ້ນເດີ. ນ້ອຍຫຼືໃຫຍ່? ພໍດີບໍ່? ຮະ? ໃຫຍ່ ໃຫຍ່ແທ້ບໍ່? ງາມ ພໍດີງາມເນາະ. ກະຕາມຈຸດປະສົງຂອງຜູ້ໃຫຍ່ເພິ່ນແຫຼະພີ່ນ້ອງເອີຍເນາະ ເພາະວ່າເຮົາກະຂັດເພິ່ນບໍ່ໄດ້ ເພິ່ນຢາກເອົາ 7 ຄູນ 12 ກະຖືວ່ານີ້ ໄມ້ບໍ່ງາມໜ້ອຍດີເນາະ ເສັ້ນໜຶ່ງ 130,000 ແນ່ເອີຍນີ້ນະ ໂຕລະ 130,000. ບໍ່ ມື້ອື່ນເຂົາເອົາໄວ້ໃຫ້ຈີບບ່ອນນັ້ນ ໂດຍ ຈີບບ່ອນນີ້ມັນຢ້ານມັນຄົດ ເອົາໄວ້ ໂດຍ ມີແຕ່ວ່ານີ້ຄັນວ່າງກໍມີແຕ່ວ່າເອົາໄປໄວ້ພຸ້ນແຫຼະ. ແມ່ນ ເອົາໄວ້ວັນນັ້ນ. ໂດຍ ລ້ຽງໄວ້ຈຸບເຈືອຫັ້ນນະ. ໃຫຍ່ພີ່ນ້ອງເອີຍ ສ່ຳເຮືອນແມ່ນ້ອງໝວຍ ສ່ຳເຮືອນນ້ອງໝວຍ ສ່ຳເຮືອນອັນວ່າບໍ່ພັດ ສ່ຳເຮືອນນ້ອງເມ ຢູ່ບ້ານໂພນສິມ ແລ້ວກໍສ່ຳນ້ອຍກວ່າເຮືອນນ້ອງປູປາໜ້ອຍໜຶ່ງເນາະພີ່ນ້ອງເນາະ ສ່ຳເຮືອນນ້ອງສົມໂອ ເຮືອນນ້ອງສົມໂອກໍຫຼັງສ່ຳນີ້ແຫຼະ ເຮືອນນ້ອງສົມໂອກໍລະ ກັບພໍດີງາມ. ແລ້ວນັ້ນງາມກວ່າເຮືອນແມ່ຕະກິງອີກ ເນາະ ສູງຊ້ຳເນາະ. ຕັດອອກໄປເລີຍ ກົກກະທັນ ກົກກ້ວຍນີ້ເດີ ຕັດອອກໄປເລີຍ. ລຸງ ໂດຍ ຊິໄວ້ນາຢູ່ໃສ? ຮະ? ໄວ້ນາຢູ່ພີ້ ຫຼືໄວ້ນາຢູ່ ໄວ້ນາ ໄວ້ນາຈັ່ງໃດລູກຫຼ້າ? ລຸງຊິໄວ້ນາຢູ່ໃຜ? ຢູ່ໃສນີ້? ໄວ້ນາ ຂ້າງໜ້າເຮືອນນະບໍ່? ແມ່ນ. ເອົາ ກໍໄວ້ທາງນີ້ເລີຍລູກ. ເອົາ ກໍເຫັນມັນກະສູງຕົວນີ້. ຮະ? ເຫັນມັນກະສູງ. ບໍ່ ດຽວເພິ່ນເທຄານສ່ຳກັນກັບພໍ່ໝ່ອງພໍ່ເຈົ້ານາງນະ. ສ່ຳກັນບໍ່? ໂດຍ ເພິ່ນນິງເຊືອກຮຽບຮ້ອຍແລ້ວ ເພິ່ນແຕ່ວ່າເພິ່ນເທຄານໃສ່ແລ້ວກໍສ່ຳກັນໝົດເລີຍ. ເພິ່ນໄຕ່ລະລັບໄປເດ້ ເຫັນບໍ່? ເພິ່ນໄຕ່ລະລັບໄປຫັ້ນ. ກໍຕ້ອງຖົມດິນອີກເນາະ. ໂດຍ ເພາະວ່າເພິ່ນເທຄານຂຶ້ນແລ້ວມັນກະຊິນີ້ ເພາະວ່າດິນນະ ທາງເພິ່ນແປງດິນມັນບໍ່ງາມນີ້ເດ້. ອາເລຍ ຊິກະຢາກເອົາໄປເຮັດແກະໃຫ້ຕາເຂົາ. ບໍ່ລູກ ບໍ່ ລຸງເອົາເງິນໃຫ້ນະ ໄດ້ກິນແລ້ວບໍ່ຂະໜົມນະ? ເອົາເງິນມາ ບໍ່ມີ. ອາກຸຍ ເອົາເງິນຫຼານໄປ ອາກຸຍ ແລ້ວຈັກຢູ່ໃສວ່າຊັ້ນວ່າ. ກູລືມນະ. ນີ້ແຫຼະເນາະພີ່ນ້ອງເນາະ. ເອົາ ມີແຕ່ວ່າມາຖ້າເບິ່ງນຳກັນວ່າມັນຂາດເຫຼືອເທົ່າໃດ. ບລັອກນີ້ມັນຍັງເຫຼືອຢູ່ຈັກຊ່ອງ ມາ ໜຶ່ງ ສອງ ສາມ ສີ່ ຫ້າ ໂອ້ ຫຼາຍຊ່ອງນະພີ່ນ້ອງເອີຍ. ຍັງຂາດຫຼາຍບລັອກນັ້ນນະ 200-300 ກ້ອນພຸ້ນແຫຼະ. ດຽວເບິ່ງເດີ ຊິໄລ່ເບິ່ງນະ ເບິ່ງ ໜຶ່ງຄານ ສອງຄານ ສາມຄານ ສີ່ຄານ ຫ້າຄານ ຫົກຄານ ເຈັດຄານ ແປດ ເກົ້າ ໂອ້ ເຫຼືອ 10 ປາຍຄານ ບໍ່ພໍດອກໜ້ອຍ. ບລັອກນີ້ ຄັນເຖິງຊິວ່າຂົນມາແຕ່ພຸ້ນກໍບໍ່ພໍຄືເກົ່າຫຼາຍ ບລັອກ. ຢ້າຍງາມແຮງທ້ອງຟ້າແມ່ນບໍ່? ຄົນກໍງາມ ທ້ອງຟ້າກໍງາມ ເນາະ. ຍັງເຫຼືອຫຼາຍຄານຊ້ຳເພື່ອຊິແລ້ວ ບໍ່ແມ່ນງ່າຍພີ່ນ້ອງເອີຍ. ຖ່າຍຮູບເຮັດແບບນີ້ ກໍບໍ່ເຫັນ ຖ່າຍຮູບກໍບໍ່ເຫັນໃສ. ໂອ້ຍ ເອົາແຕ່ຊິເວົ້າ ເນາະພີ່ນ້ອງເນາະ. ມີແຕ່ວ່າສຳລັບຄລິບນີ້ກະປະມານສ່ຳນີ້ແຫຼະພີ່ນ້ອງເອີຍ. ມີແຕ່ວ່າຈັກໜ່ອຍຊິມາຖາມອ້າຍຊ່າງເພິ່ນວ່າເພິ່ນໄລ່ເບິ່ງວ່າມັນຊິຂາດເທົ່າໃດ ເຫຼືອເທົ່າໃດ. ມັນກໍຕ້ອງ ອັນນີ້ເພາະວ່າບາງເທື່ອຢ້ານລຸງເມືອບ້ານນະ ບໍ່ມີຄົນສັ່ງມາ ຢ້ານອ້າຍລາວຢຸດງານຫັ້ນນະ. ບໍ່ໄດ້ລຸງເມືອ. ກໍປະມານມື້ອື່ນມື້ຮືນີ້ແຫຼະນ້ອຍເດີ. ອ່ະ ໂອເຄຊັ້ນນ້ອງຫຼ້າເອີຍ ເອົາ ສະບາຍດີປ້າລຸງນີ້ເດີຊັ້ນເດີ. ໂດຍ ໂອ້ ດີໃຈ ຍ່າງຍິ້ມເປີຍໆຢູ່ເນາະ. ເອົາ ໂອເຄລູກຫຼ້າ ສະບາຍດີ. ໂດຍ ເນາະ ພີ່ນ້ອງເນາະ ສຳລັບຄລິບນີ້ກໍມາອັບເດດເຮືອນສາວກົກມີໃຫ້ພີ່ໃຫ້ນ້ອງເບິ່ງນຳກັນ ວ່າຂັ້ນຕອນມັນຂາດເທົ່າໃດ ມັນເຫຼືອເທົ່າໃດ ພີ່ນ້ອງເນາະ. ກະບລັອກນີ້ຄືຊິຂາດຫຼາຍ ພີ່ນ້ອງເອີຍເນາະ 300-400 ນີ້ບໍ່ຢູ່ດອກ ພີ່ນ້ອງເອີຍເນາະ. ຈັ່ງໃດກະຕາມນັ້ນແຫຼະ ມັນຂາດກະເຮັດຈັ່ງໃດ ມີແຕ່ວ່າຊິແຈ້ງອ້າຍລາວອີກເທື່ອໜຶ່ງ ພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເດີ ຢ່າເຈັບຢ່າຈົນ. ບໍ່ຟ້າວກໍໄດ້ ໄອ້ດີເອີຍ ເມື່ອຍໆ ກໍອັນນີ້ກ່ອນອ້າຍ. ໂດຍ ໂດຍ ເມື່ອຍແລ້ວກໍພັກກ່ອນ ຫາອາບນ້ຳອາບໃນ ກິນເຂົ້າກິນນ້ຳພຸ້ນແຫຼະ ພັກຜ່ອນ ມື້ອື່ນຈັ່ງວ່າກັນອີກເທື່ອໜຶ່ງເນາະ ພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ກໍຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເດີ ທີ່ເຂົ້າມາຮັບມາຊົມຊ່ອງໜຸ່ມເຮີມ Channel ຄືເກົ່າຄືເດີມ. ໄປແລ້ວພີ່ນ້ອງເນາະ ບາຍບາຍ ສະບາຍດີເດີພີ່ນ້ອງເດີ.